ສະບາຍດີ FC ເບິດໝູ່ສູ່ຄົນ. ມື້ນີ້ກະມາຊ່ອຍສ່ຽວກັບແວ່ນເນາະ ມາຫຼິ້ນ. ມື້ນີ້ກະເປັນບຸນປະເພນີຂອງບ້ານຈຸນລາ. ແຕ່ມື້ນີ້ກະຄວາມຈິງກະບ່າວມຸກກະມາຊ່ອຍວຽກແດ່ໜ້ອຍໜຶ່ງເນາະ. ກ່ອນຊິເຂົ້າໄປເບິ່ງ ເບິ່ງຊິໄປສຳພາດເມເນາະ ອ້າຍເພິ່ນຜູ້ໜຶ່ງເນາະ ເຮັດວຽກເກັ່ງໆຢູ່ໃນຫັ້ນ. ຈະໄດ້ບ່າວມຸກຊິໄປສຳພາດ ໄປເບິ່ງນຳກັນໄປ. ຢູ່ນີ້ ອ້າວ ບັດນີ້ສະບາຍດີ ເບິ່ງ ເຂົ້າໄປເບິ່ງຢູ່ໃນກ່ອນ ເຮືອນຕໍ່ບ່າວມຸກພາມາຊ່ອຍມື້ນີ້. ເພິ່ນກະເຮືອນປະມານເຮືອນຊັ້ນເຄິ່ງນີ້ ນີ້ ຕອນນີ້ກຳລັງເອົາ ເຈົ້າຂອງເຮືອນ ອັນນີ້ເຂົາເອີ້ນວ່າດ້ານລ່າງ ອັນນີ້ຊັ້ນລຸ່ມເດີ ນີ້ກຳລັງເພິ່ນຊິປັບປຸງ ເພິ່ນວ່າຫ້ອງເພິ່ນ ເບິ່ງ ນີ້ມີແຕ່ຊ່າງໝົດເດ້ນີ້. ເອົາ ຊິລອງຂຶ້ນໄປເບິ່ງຢູ່ເທິງພຸ້ນ. ເຮືອນເພິ່ນກະສອງຊັ້ນເດ້ນີ້. ສະບາຍດີ ນີ້ວ່າເຈົ້າຂອງເຮືອນ. ສະບາຍດີ ສະບາຍດີ. ຮະ ຈະໄດ້ມື້ນີ້ ຈຸດປະສົງຈະໄດ້ມື້ນີ້? ຈຸດປະສົງບໍ່ ມາເທເຮືອນກັບແປງຫຼັງຄາມື້ນີ້. ໂອ້ ຫຼັງຄາ ຕອນໃດບໍ່ທັນແລ້ວຫຼັງຄາ? ນີ້ແຫຼະ ນີ້ມັນ ເຂົາຫຼົບບໍ່ຖືກ ມັນຂ້າມຫ້ອງ ມັນຫຼົບບໍ່ຖືກ ຊິມາແປງໃໝ່. ແນະນຳຕາງໜ້າຄົນບ້ານໃດວ່າຕົວເອງ. ບ້ານ ບ້ານຈຸນລາ. ຊື່ໃດ? ຊື່ອະນຸສອນ. ອະນຸສອນ. ມື້ນີ້ຢາກໃຫ້ໝູ່ຄູ່ມາຊ່ອຍເນາະ ຊ່ອຍວຽກ ໜຶ່ງຫຼັງຄາ ສອງມາເທພື້ນເນາະ. ແມ່ນ ມີສອງຈຸດປະສົງ. ນີ້ແຫຼະເຈົ້າຂອງເຮືອນ ມື້ນີ້ບ່າວມຸກມາຖ່າຍໃຫ້ພີ່ນ້ອງ FC ໄດ້ເບິ່ງວ່າ ມື້ນີ້ນີ້ເປັນບຸນຢູ່ບ້ານກໍເປັນບຸນບວດ ບຸນກອງບວດ ກອງບວດເນາະ. ແຕ່ເຮົາກໍເອົາແຮງງານມາຊ່ອຍເພິ່ນແດ່ກໍ ຖືວ່າໄດ້ເຄິກໝົດບ້ານ ກໍຖືວ່າມັນບໍ່ເສຍເວລາທັງພີ່ທັງນ້ອງ. ກໍຖືວ່າເປັນມື້ດີນຳມື້ນີ້ ຕ່າງຄົນຕ່າງພັກບຸນເນາະ ກໍມາຊ່ອຍກັນ. ແມ່ນໆໆ ຄັນວ່າບໍ່ມີບຸນກໍບາງຄົນກໍຢາກເຮັດວຽກຕົວເອງ ບັດນີ້ມັນປູກມັນປູກອີ່ຫຍັງຫັ້ນແຫຼະ ດຽວນີ້ມັນກໍຮອດເວລາປູກມັນແລ້ວເດ້. ໂອ້ ບໍ່ຢາກຖາມເຮືອນເຈົ້ານີ້ ປະມານໃຊ້ງົບໝົດເທົ່າໃດເຮືອນ ສຳນວນໃນຫຼັງໃຫຍ່ເດ້ເຮືອນເພິ່ນນີ້? ໂອ້ ງົບມັນຈະເຂົ້າເປັນເກືອບ 200 ແລ້ວເດ້ 200 ປາຍ. ຕົກຢູ່ເງິນບາດປະມານຢູ່ແສນປາຍ 200,000 ເນາະ 200,000 ປາຍ. ປະມານ 200,000 ປາຍກວ່າບາດ. ເຮືອນສ່ວນຫຼາຍຊັ້ນເທິງເພິ່ນເຮັດໄມ້ເນາະ ແຕ່ວ່າຊັ້ນລຸ່ມເຮັດປູນເນາະ. ແມ່ນ ຊັ້ນເທິງສ່ວນຫຼາຍເຂົາເອີ້ນວ່າຊັ້ນເທິງ. ມັນຕົກເກືອບ 300,000 ປາຍ ເກືອບ 400,000. ນີ້ກໍຍັງບໍ່ທັນແລ້ວເນາະ ຍັງປະຕູ ຍັງ ຍັງບໍ່ທັນໄດ້ໃສ່ເດ້ ແລ້ວນີ້ແຫຼະຈັ່ງຊິໃສ່. ນີ້ແຫຼະເຈົ້າຂອງເຮືອນ ໂອ້ຍ ເຈົ້າຂອງເຮືອນເພິ່ນກໍຍັງຫຼໍ່ເດ້ ຍັງຫຼໍ່ຢູ່. ໂອ້ ຂອບໃຈ ຂອບໃຈ ຂອບໃຈທີ່ຍັງຊົມເນາະ. ເອົາ ຜູ້ໃດເບິ່ງຄລິບນີ້ແລ້ວ ຝາກກົດໄລກົດແຊແຫຼະ. ອັນພີ່ນ້ອງຫຼາຍຄົນບ້ານຈຸນລາເຂົາກໍເຫັນ ເຄີຍເຫັນຢູ່ ແຕ່ວ່ານອກຈາກບ້ານຈຸນລາກໍນີ້ຊິໄປລົງໄປຖ່າຍຢູ່ລຸ່ມນີ້ແຫຼະ ເບິ່ງພວກອ້າຍນ້ອງເພິ່ນເຮັດຢູ່ລຸ່ມ ຖ່າຍຢູ່ລຸ່ມອີກ. ຍັງບໍ່ທັນໄດ້ຖ່າຍແຕ່ພວກນີ້ເທິງຫຼັງຄານີ້ ຫຼັງຄາຂຶ້ນບໍ່ໄດ້ເດ້ບັດນີ້. ເດ້ ຂໍສຳພາດອ້າຍໃຫຍ່ເພິ່ນໃສເລີຍ ອ້າຍໃຫຍ່ພຸ້ນ ພຸ້ນ ພຸ້ນ ພຸ້ນ. ເຮີ້ຍ ມາທາງນີ້ຕິວະ ນີ້ບໍ່ນາຍຊ່າງ ສຳພາດເບິ່ງ. ເດ້ ເຮືອນເພິ່ນກໍເປັນຊັ້ນເຄິ່ງ ນີ້ໄປສຳພາດໄປຢອກອ້າຍໃຫຍ່ເພິ່ນ. ເອົາ ສະບາຍດີ. ສະບາຍດີ ສະບາຍດີ. ຈະໄດ້ມາມື້ນີ້? ຮະ ມາເຮັດວຽກເຮັດງານຢູ່ນີ້ແຫຼະ. ໂອ້ ມາເຮັດ ມາຊ່ອຍເພິ່ນເນາະ. ມາຊ່ອຍເພິ່ນ. ອໍ ມື້ນີ້ເພິ່ນຊິເອົາຫຍັງກິນມື້ນີ້ເນາະ ບໍ່ທັນຮູ້ເນາະ. ກິນໝູ ກິນໝູບໍ່? ກິນໝູ ຊີ້ນງົວແດ່. ຊີ້ນໝູ ຊີ້ນງົວ ມີຫຍັງເດີ ມື້ນີ້ເຕັມໃຈເນາະ ທີມງານເຮົາເນາະ ມາຊ່ອຍເພິ່ນມື້ນີ້. ເງິນ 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 ເດ້ ເງິນຢູ່ທາງນີ້ເດ້ ນຳບັກຂາມ. ເອົາ ໃຫ້ພີ່ນ້ອງເດີ FC ມັນມີທຸກຄົນ.